ແຈ້ງ. ຜິດເດີ ເມື່ອກີ້ຖືກບລັອກໄປ. ເອົາລະ ບວກກໍບໍ່ທຳມະດາເດີ ເຕະແຫຼມ ແຫຼມມາທາງເບີ 4 ເນາະ. ໂອ້ ເບີ 3 ຂອງພະເມິງ ບໍ່ທັນເຫັນບັກບານມາແຫຼມໂພດເນາະ ແຫຼມປິດ. ເບີ 4 ກໍຕີດີເນາະ. ຕີດີເລີຍ ເບິ່ງຂໍ້ມືເນາະ. ທີມ ຂໍ້ມືສົມຄວນເລີຍເດີ. ຕີດີເນາະ. ຍອດຢືມພັກ ກຽມຮັບບານເບີ 3 ເນາະ ກຽມ ເບີ 1 ຂອງລະບວດຈັບບານມາໄດ້ ນຳມາ ຂ້າມເສີຍບານ. ເອົາ ເບີ 1 ເອົາຂ້າມມາແລ້ວ. ເບີ 4 ເອົາມາແລ້ວບານນີ້ ເບີ 5 ບລັອກຢູ່ອີກແລ້ວ ເຈີບລັອກໃຫຍ່ແລ້ວເນາະ. ເລີຍ ເອົາເຕັມທີ່ແລ້ວ. ໃຊ່ ເຈີ ຄະແນນ 4 ຕໍ່ເທົ່າໃດ? 4 ຕໍ່ 3 ເນາະ ຢ່າບັງເນາະ ໃຫ້ເບິ່ງຄະແນນແດ່. ເສີບຂຶ້ນມາແລ້ວ ລະບວກ ພາວເວີຈັບ ເສີບມາ ຄຸບແຮງ ເບີ 14 ເນາະ ເບີ 14 ຄຸບແຮງເນາະ ບລັອກບໍ່ຢູ່ເນາະ. ຄຸບແຮງເນາະ ເບີ 14 ເນາະ. ໂອ້ ລະບວກນີ້ໃຈຮ້າຍຫຼາຍ ຕີໃສ່ກຳມະການ ຕີໃສ່ເບີ 2 ຕີດີຄືດີ. ເອົາລະເດີພີ່ນ້ອງເດີ ຢ່າລືມຢ່າພາດ ຫາໂອກາດມາເບິ່ງພາວເວີກັບລະບວກສູ້ກັນຢູ່ນີ້ນະ ດຸດັນກັນຂະໜາດເລີຍ. ພາວເວີກັບລະບວກເນາະ ດຸເດືອດກັນສຸດເລີຍເນາະ ຄູ່ນີ້ນະ. ພາວເວີກຽມຮັບບານ ເສີບບານມາ ເບີ 6 ເອົາຂຶ້ນ ເຕະແຮງ ບລັອກອອກໄປ. ງາມນະ. ເສີບບານມາ ລະບວກຈັບບານແຮງ ຕີບານແຮງ ອອກໄປ ມາຖືກບລັອກເນາະ ແປັກບລັອກອອກເນາະ. ຂາດເບີ 10 ມັນ. ດຽວນີ້ຄັນແຈ້ງຜົນເດີ ຄະແນນຂອງລາດບວກໄດ້ 6 ພາວເວີໄດ້ 5. ເອົາ ຄະແນນ ດຽວນີ້ລາດບວກເປັນເຈົ້າຂອງບານ ກຽມຊິເສີບ ເສີບມາແລ້ວ ງາມ ໂອ້. ຈັບບານບໍ່ງາມເນາະ ດຽວນີ້ເນາະ ຈັບເສີບບໍ່ໄດ້ລູກນີ້ ເສຍດາຍແທນ. ເສີບເຂົ້າມາແລ້ວລາດບວກ. ເອົາ ລາດບວກເສີບບານ ຂ້າມມາແລ້ວ ເບີ 5 ຍົກຂຶ້ນ ເບີນີ້ເຕະແຮງຄານເສີຍເນາະ. ເບີ 7 ເອົາຂ້າມມາເດີ. ແກ້ໄຂຂ້າມມາກ່ອນ ຈັບບານງາມ ເຕະແຮງຖືກຫົວຕົວເອງເນາະ ຄຸບຢ່າແຮງຖືກຫົວຕົວເອງເນາະ ເກືອບເນາະ. ຕີແລ້ວຕຳຫົວຕົວເອງ. ຕີແລ້ວຕຳໜ້ອຍ. ບລັອກຢູ່ເນາະ ແບບນີ້ເນາະ. ກອງໂຕເນາະ. ນັບບັດ ເລກເອົາມາຕີແລ້ວບໍ່? ຄະແນນລາດບວກໄປລະ 8 ພາວເວີ 5. ເອົາ ລາດບວກໄດ້ 8 ເນາະ. ເສີບທຳອິດ ສ່ວນຕົວກໍເອົາແທ້ເອົາວ່າ ໄທເນາະ. ເອົາ ເບີ 5 ສູ້ຂຶ້ນ. ພາວເວີຊະນະເນາະ. ລາດບວກນີ້ກໍມີເບີ ມາແລ້ວ ເບີ 13 ພາວເວີເປັນເຈົ້າຂອງບານ ກຽມຊິເສີບ. ອັນນີ້ກໍມີເບີ 11 14. ຕັ້ງໃຈເດີລາດບວກເດີ ລູກຈະຫຼວດຊິໄປໄດ້ນີ້ນະ. ມາແລ້ວ ຈັບບານ ເບີ 3 ສູ້ຂຶ້ນ ເບີ 6 ເຕະຢ່າແຮງເນາະ ບລັອກບໍ່ຢູ່ເນາະ ເບີ 2 ເບີ 4 ເບີ 6 ຕີດີເນາະ ລາດບວກ. ຄະແນນ 9 ຕໍ່ 6 ລາດບວກນຳໜ້າເນາະ. ເສີບບານມາແລ້ວ ເປັນເຈົ້າຂອງບານເບີ 1. ເຕະຢ່າແຮງ ບໍ່ມີບລັອກເນາະ ໂຕນີ້ແລ່ນຈວດເລີຍ ບໍ່ມີບລັອກ. 7 ຕໍ່ 9. ມັນຢ້ານທີມເມື່ອກີ້ເຂົາບລັອກໃຫຍ່ຊື່ ພາວເວີເນາະ. ຢ້ານເຂົາ ນ້ອຍໄປເຈີທີມໃຫຍ່ແຮງຢ້ານ. ເສີບໄປແລ້ວ ເສີບໄປລາດບວກ ຈັບບານມາ ກຸບຢ່າແຮງ ເບີ 4 ບລັອກໄດ້ ໂອ້ຍ ເສຍດາຍແທນເນາະ ລູກນີ້ເນາະ. ໂຄສົກກໍອົດບໍ່ໄດ້ ຈຳເປັນຕ້ອງໄດ້ເສຍ ນຳເວີຍ. ນ້ຳມັນດີ ນ້ຳມັນງາມ ຈາກນ້ຳມັນພາວເວີຍອດເງິບເນາະ. ນ້ຳມັນພາວເວີ ສີດີ ນ້ຳມັນແຮງ ລົດຜູ້ໃດບໍ່ແຮງ ໂອ້ຍ ເອົານ້ຳມັນພາວເວີຍອດເງິບໄປໃສ່. ຕີເລີຍ ຕາຍຮະ ເອົາ ເບີ 4 ສູ້ບານໄກເນາະ ລູກນີ້ຕີບໍ່ໄດ້. ສອງເທື່ອສາມເທື່ອ. ຄະແນນ 9 ເທົ່າ 9 ສະເໝີເນາະ. ເສີບບານມາ ຈັບບານງາມ ຍອດບໍ່ຕາຍເນາະ. ເອົາ ເບີ 3 ເຮັດຢ່າແຮງເນາະ. ແຮງນະ ເບີ 3 ຕີລົງໄປເນາະ ນ້ຳມັນພາວເວີ ເບີ 3 ຕີແຫຼມຈວດເລີຍເນາະ. ເຈົ້າຂອງພາວເວີເສີບຂຶ້ນໄປ ເບີ 4 ເຮັດ ແປັບມືອອກ. ກຳມະການວ່າ ເປັນຄະແນນຂອງ ເປັນຄະແນນຂອງ ລາດບວກ 10 ເທົ່າ ຕົບມື 10 ສະເໝີ ລາດບວກເສີບມາແລ້ວ ພາວເວີຈັບຂຶ້ນ ເບີ 5 ຊຸດ ຕີບານຊານນີ້ແຫຼະເນາະ ເບີ 11 ຕີແຮງ ພາວເວີນີ້ ເບີ 11 ພາວເວີນີ້ຄັກເນາະ ຕີແຮງລົງແຮງ. ອັນນີ້ເກມລີນເລີຍ ສາມແຮງລົງບໍ່? ເສີບມາແລ້ວ ຂ້າມມາແລ້ວ ອອກໄປເນາະ ລູກນີ້ເນາະ ເສີບອອກ ເຂົາບໍ່ຢ້ານແລ້ວນີ້ ຕີນຳກັນໜ້ອຍ ບໍ່ຄືທີມເມື່ອກີ້ເດ້. ເຈົ້າຂອງບານຈາກລາດບວກ ເປັນຜູ້ເສີບໂດຍເບີເທົ່າໃດບໍ່ນີ້ນະ? ໃຫ້ກອງເຊຍໃຫ້ເນາະ. ເສີບຂຶ້ນມາ ພາວເວີຈັບຂຶ້ນ ບານມາຈັບບານງາມ ເບີ 5 ລົງແດນຕົວເອງເນາະ ລົງທາງເກົ່າອີກ ລົງທາງເກົ່າອີກເນາະ ລູກນີ້ເນາະ ຕີແລ້ວຕີບານໄປເນາະ ຢ້ານບລັອກ ຕີ ຢ່າລົງເຄີຍ ບໍ່ໂລນນີ້ ທຳມະດາຕີປ້ອຍ ຕີໄດ້. ເສີບບານມາ ຈັບບານສູງ ເບີ 3 ເຮັດໄດ້ເສີບ ເບີ 14 ເຮັດເລີຍເນາະ ລູກນີ້ເນາະ ບານຟຣີມາເນາະ. ມັນຟອງລົງຈຳ ເຈົ້າລົງນຳຂ້ອຍບໍ່? ທີມພາວເວີຊິງກັບທີມອັນນັ້ນ ບານຂ້າມໄປແລ້ວ ຄະແນນພາວເວີ. ຊິມາຂ້ອຍ ແຕ່ວ່າຂ້ອຍໄດ້ຊິງ 13 ຕໍ່ 12 ໄດ້ຊິງ. ເອົາເປົ້າໝາຍແລ້ວກໍສົ່ງ ຍັງທີມເຮົານັ້ນເດ້ ທີມເດີ ທີມອັນນັ້ນກໍແຂງເດ້ ທີມໜຶ່ງ ທີມນັ້ນນີ້ມາປ່ອຍນຳທີມນີ້ ອ່າງນ້ຳມັນຫັ້ນ ສາງນ້ຳມັນຫັ້ນ ເອົາສາງນ້ຳມັນ ເອົາໄປແລ້ວ ຂ້າມໄປແລ້ວ ເບີ 7 ບອນກິນຂຶ້ນມາ ອ້າວ ເສຍບານງ່າຍໆເນາະ ບໍ່ເຂົ້າເຈີດຽວ ດີໂບໄປເລີຍ ດີໂບເຈົ້າຫັ້ນຄືໄປທຳງານຫຍັງເນາະ ຂໍແຈ້ງ ບານສ່ຳນັ້ນບໍ່ທັນ ຕີໄປແລ້ວນະ ຈະຟ້າວກັບບ້ານເດີ ໃຫ້ຫົວໜ້າທີມຢູ່ກ່ອນ ເພາະວ່າພວກເຮົາຈັ່ງຊິຈັດກັນວ່າ ມື້ອື່ນນີ້ຈະຖືກທີມໃດຕໍ່ທີມໃດສູ້ກັນເນາະ ຍັງບໍ່ທັນໄດ້ແຈ້ງຜົນຢູ່ນີ້ເນາະ ຈະແຮງເນາະ ເບີ 4 ເນາະ ຖ້າຜູ້ໃດເມືອນະ ບໍ່ແຈ້ງຜົນເດີ ເຮົາບໍ່ທັນແຈ້ງຜົນໃຫ້ເດີ ນີ້ມັນຮັບການຍັງຈັບມືຍັງເຮັດນີ້ຢູ່ ຜູ້ໃດແລ້ວເຮົາກໍຟັງນຳກັນ ເບິ່ງນຳກັນກ່ອນ ຈະຊິຮູ້ຜົນນີ້ ມື້ອື່ນຈະຊິມີວຽກເຮັດ ເອົາເບີ 4 ເສີບບານນະ ລີນຄັກຕີບານ ລາດບວກຈະເປັນເຈົ້າຂອງບານເສີບມາ ເອົາລະບວກເສີບບານ ເສີບມາແລ້ວ ເສີບຢ່າແຮງເນາະ ຈັບບານງາມເນາະ ລຸ້ນນີ້ເນາະ ຈັບຂຶ້ນເບີ 5 ຕີໄປຜ່ານບລັອກເສີຍເນາະ ເບີ 10 ກັບລິເບໂຣນີ້ກັນ ເປັນຄະແນນຂອງພາວເວີ 15 ຕໍ່ 13 ທີມເຂົາບໍ່ມີຜູ້ຫຼິ້ນເລີຍນີ້ ຄືວ່າເບີ 10 ກໍບໍ່ເອົາບານເລີຍ ລັງເຊີເລີຍຕີ ແມ່ນເລີຍ ຕີ ໂອ້ຍ ເບີ 2 ສູງຂຶ້ນ ບໍ່ພາດແລ້ວ ບລັອກໃຫຍ່ບາດນີ້ ບລັອກໄດ້ອີກແລ້ວ ເອົາຂຶ້ນມາ ເບີ 3 ເຮັດໄດ້ແລ້ວ ແມ່ນທີ່ເຫຼືອເຫ່ຍຢູ່ຫັ້ນ ເບີ 10 ກຽມວ່າຊິຕີບານໄດ້ບາດເລີຍ ສະກອດ ສະກອດ ໂອ້ ມືເປີ້ນແລ້ວບໍ? ຄືວ່ານິ້ວມື ເບີ 10 ເອີ ມັນຊິກຽມຕີບານແລ້ວ ແຕ່ວ່າເຂົາສູ້ຢູ່ຊື່ໆ ຕີ ໂອ້ຍ ຕີຄືກະເທີຍ ລາດບວກແຮງຕົກແລ້ວເນາະ ໂດດຄືກະເທີຍນີ້ ເປັນຄະແນນຂອງພາວເວີ 17 ເບີ 14 ກີ້ຄັນ ເບີ 4 ແລ້ວນະ 17 ຕໍ່ 13 ເນາະ ຄະແນນຫັ້ນພາວເວີໄດ້ 17 ເນາະ ລະບວກໄດ້ 13 ຢ້ຳແມ່ຄັນພາວເວີໄດ້ທີໜຶ່ງ ເພິ່ນຊິໃຫ້ 10 ລ້ານ ຄັນຖ້າພາວເວີໄດ້ທີໜຶ່ງ ໝົດງານບຸນນີ້ນະ ເພິ່ນຊິຈ່າຍ 10 ລ້ານກີບ ເຕະບານເສຍເລີຍເນາະ ລະບວກເນາະ ໄດ້ແລ້ວ ພາວເວີເປັນເຈົ້າຂອງບານ ຄະແນນ 18 ຕໍ່ 13 ມາແລ້ວ ບານໄປ ຈັບບານ ລາດບວກ ເຮັດໄດ້ບໍ່? ເຮັດໄດ້ບໍ່? ບລັອກໃຫຍ່ຢູ່ອີກແລ້ວ ເສຍແລ້ວ ບລັອກໃຫຍ່ອີກແລ້ວ ເບີ 14 ຂອງລາດບວກ ຂອງພາວເວີເນາະ ທີ່ເປັນເຈົ້າຂອງບານກຽມເສີບ ເສີບບານມາແລ້ວ ບານມາ ບລັອກຢູ່ອີກບໍ່? ບລັອກບໍ່ທັນເນາະ ມັນມີແຕ່ ເບີ 7 ກັບເບີ 4 ນະ ບໍ່ທັນແຕ້ມໄດ້ ເຫຼືອນັ້ນເລີຍ ເບີ 10 ກັບລິເບໂຣມັນປານໂຕ. ເຈົ້າຂອງບານແມ່ນເປັນນາບວກ ກຽມຈະເສີບບານມາເນາະ. ເບີ 10 ເສີບບານມາລອງເບິ່ງ. ເສີບມາແລ້ວ ຈັບຂຶ້ນມາ ໂອ້ ເປັນບານລອຍ ວ່າຊິໄກ ແຕ່ວ່າບໍ່ໄດ້. ບໍ່ມີຜູ້ຕີເນາະ ເອົາຂຶ້ນ 3 ເນາະ ມັນໄດ້ເຈີ ເປັນຄະແນນຂອງພາວເວີ 20. ພາວເວີໄດ້ 20 ແຕ້ມແລ້ວເນາະ. 20 ຕໍ່ 14. ແມ່ນສາມແຮງນີ້ ສະພາບນີ້ກິນງ່າຍ. ລາດບວກຍັງໄດ້ນຳຫຼັງເດີ ບໍ່ແມ່ນໄປກ່ອນເດີ. ເສີບບານມາ. ເອົາ ມາແລ້ວ. ຂົວໄກເລີຍນີ້ເນາະ. ເອົາສະດອນຜັກກາດຫັ້ນແຫຼະ ພາວເວີນະ ເຂົາເຈົ້າມີດອນຜັກກາດ. ລອງວ່າງເນາະ ໂຕນີ້ງາມ. ເອົາ ລາດບວກເສີບບານມາ. ເອົາ ລາດບວກຈະເປັນເຈົ້າຂອງບານ ກຽມເສີບ ເສີບບານເຂົ້າມາ. ເສີບບານເສຍອີກແລ້ວເນາະ. ເປັນຄະແນນຂອງພາວເວີ 21. ແຕ່ວ່າ ເສີບບານເສຍອີກແລ້ວ. ໂຈມບານນັ້ນ ມັນສູງນະ ແຕ່ວ່າມັນບີບ ຈະເອົາມັນນີ້ ມັນນີ້. ເອົາ ພາວເວີເປັນເຈົ້າຂອງບານ ເສີບຂ້າມໄປ. ມັນສູ້ມາ. ເບີ 3 ສູ້ຂຶ້ນ ລາດບວກເຮັດໄດ້ບໍ່? ເຕະແຮງ ແຕ່ວ່າອອກ. ແຕ່ວ່າເຮົາຢ່າ ປຸບຈະແຮງ. ສາວນ້ອຍມາປະກາດເຊຍພາວເວີເດີ ໃສ່ແວ່ນຕາດຳເດີ. ຕີໄດ້ບໍ່ລູກນີ້? ຖືກບລັອກອອກເນາະ. ເປັນຄະແນນຂອງລາດບວກ 16 ຕໍ່ 22. ເບີ 4 ເຈັບຈັກລູກເລີຍ. 16 22 ເນາະ. ບລັອກໄດ້ບໍ່? ບໍ່ມີບລັອກເນາະ ເບີ 3 ເຮັດເນາະ. ເຮັດເລີຍ. ໃຈມາເລີຍເດ້ບັດນີ້ ເມື່ອກີ້ມັນຕີບໍ່ໄດ້. ເມື່ອກີ້ເບີ 3 ເຮັດບໍ່ໄດ້ ມື້ນີ້ເຮັດໄດ້ແລ້ວເນາະ. ຄະແນນ 23 ຕໍ່ 16. ມີບລັອກເຍີະ ບັດນີ້ມີບລັອກເຍີະ. ພາວເວີເສີບບານໄປແລ້ວ ຂ້າມໄປແລ້ວ. ອ້າວ ຈັບບານບໍ່ໄດ້. ໂອ້ຍ ສັບສົນວຸ່ນວາຍແລ້ວ ລາດບວກ ເບີ 3 ຈັບຂຶ້ນ. ຈັບ ເຮັດໄດ້ບໍ່ເບີ 3? ເຮັດໄດ້ບໍ່ເບີ 3? ຫຼາຍເດີນ ອອກໄປນະ. ບານອອກ ເປັນແຕ້ມຂອງລາດບວກເນາະ. ແຮງເດີ. ຟາວ ເປັນຄະແນນຂອງລາດບວກ ຟາວ. ແຕ້ມຂອງລາດບວກເນາະ 18. ຄະແນນ 18 ຕໍ່ 23. ຂາດລອຍນະຄະແນນເນາະ. ເສີບມາແລ້ວ ເບີ 11 ເບີຈັ່ງໃດ ເບີ 3. ເບີ 3 ເຮັດອີກແລ້ວ ເບີ 3 ເຮັດຍັງໄດ້ຢູ່ເນາະ ບາດນີ້ແກ້ໄຂໄດ້ເນາະ. ເອົາ ຈັບຂຶ້ນມາ. ໄອເຕລີໄດ້ເນາະ ຕີບໍ່ຂ້າມເລີຍເນາະ ເສຍໄດ້ນຳເບີ 11 ເນາະ ຍັງເມົາຢູ່ຕິ ໃສ່ຫົວເລີຍງາມ. ຍັງເມົາຢູ່. ຂໍເວລາເນາະ. ໂອ້ ເອົາເດີ ເອົາເດີ ສອງ ຕີແຮງໂພດເລີຍ. ເອົາຈັກໝໍ້ຢູ່ນະ ແນວໃດກໍໄດ້ແລ້ວນະນີ້ນະ. ກອງເຊຍມາແຮງເນາະ ກອງເຊຍຂອງພາວເວີມາແຮງເນາະ. ເສີບບານອອກອີກແລ້ວເນາະ. ຄະແນນ 24 19 ເນາະ ແຕ້ມດຽວເກມ. ເສີບບານໄປລາດບວກ ຈັບບານໄດ້ ເຮັດໄດ້ບໍ່ ເບີ 4 ເຮັດແຮງເຕີບລູກນີ້ເນາະ ປຸບຢ່າງແຮງລົງໄປ ໄດ້ແຕ້ມໜຶ່ງ. ຄະແນນ 24 ນະ ເພິ່ນຊິໄດ້ແຕ່ 20 ແຕ້ມຄືເກົ່າບໍ່ເນາະ. ເສີບເບົາໆມາ ລຸ້ນບລັອກເອົາ ບລັອກໄດ້ບໍ່ ບລັອກຢູ່ເນາະ. ໂອ້ຍ ບລັອກລົງແດນຕົວເອງເນາະ ເສຍສອງແຮງໄປແລ້ວເນາະ.